ເອົາ ສະບາຍດີພີ່ນ້ອງທ່ານຜູ້ຊົມເນາະ ຈະເລີນພອນທ່ານຍາດໂຍມ ຕ່າງຢູ່ບ້ອງມາ. ປັດຈຸບັນເຮົາກໍຢູ່ບ້ານນາທົ່ວເນາະ ກຳລັງຊິເດີນເຂົ້າປ່າ ຊິໄປທ່ຽວຊົມຢູ່ຖ້ຳບ້ານນາທົ່ວເຮົານີ້ເນາະ ມີຊື່ວ່າຖ້ຳມົກແພດ ເພິ່ນວ່າ ກໍ ປະຫວັດສາດໃນສະໄໝກ່ອນເດ້ນີ້. ຖືວ່າຕົ້ນໄມ້ໃຫຍ່ຫຼາຍເນາະ. ອັນນີ້ຄືພໍ່ແສງສຸລີນີ້ ນັກຂ່າວວັດທະນະທຳເມືອງເຮົາເນາະ. ນີ້ພາຄູບາ ພາອາຈານເພິ່ນໄປທ່ຽວເບິ່ງຖ້ຳທຳມະຊາດ ຖ້ຳມົກແພດ ບ້ານເຮົານີ້ແຫຼະ. ສາທຸ. ເປັນຈັ່ງໃດ ໄປເບິ່ງນຳກັນເດີ. ໄປເບິ່ງໄປຊົມນຳກັນ. ໂອ້ ຢູ່ທາງລຸ່ມພຸ້ນງາມເນາະ ພີ່ນ້ອງເນາະ. ໄຟສາຍນະ ບໍ່ ໂອ້ ຂອບໃຈໄດ້. ເອົາ ສະບາຍດີທ່ານຜູ້ຊົມ ຕອນນີ້ໄດ້ທີມງານທາງບ້ານນາທົ່ວ ເມືອງນາໝໍ້ ແຂວງອຸດົມໄຊ ໂດຍສະເພາະກໍແມ່ນແນວໂຮມບ້ານກັບໂຊເຟີລົດ ບວກກັບນັກຂ່າວເມືອງນາໝໍ້ ໄດ້ນຳພາອ້າຍຈົວຄູບາ ຫຼືວ່າສາທຸເນາະ ທາງສາທຸ ຄຳແພງ ຈັນທະນາ ຮອງເຈົ້າຄະນະແຂວງ ຫົວໜ້າຫ້ອງການອົງການພຸດທະສາສະໜາສະຫະພັນລາວ ແຂວງອຸດົມໄຊ ທາງພະອາຈານທະນຸສອນ ຜູ້ຊ່ວຍວຽກທຳມະສັນຈອນຢູ່ນະຄອນຫຼວງວຽງຈັນ ໄດ້ເດີນທາງມາຮອດບ້ານນາທົ່ວໃນມື້ນີ້ວັນທີ 27 ເນາະ ໄດ້ພາເຂົາເຈົ້າໄປທ່ຽວເບິ່ງຖ້ຳມົກແພດ. ຖ້ຳມົກແພດແຫ່ງນີ້ ໃນສະໄໝກ່ອນຖືວ່າເປັນຖ້ຳປະຫວັດສາດກໍວ່າໄດ້ ເປັນທຳມະຊາດກໍວ່າໄດ້ ເພາະເປັນສະຖານທີ່ໃນສະໄໝກ່ອນ ສະໄໝສົກສົງຄາມທີ່ສັດຕູ ແລະ ນັ້ນໄດ້ຫຼົບຫຼີໃນເຂດນີ້ ຈຶ່ງມີຊີວິດຢູ່ລອດ. ຖ້ຳແຫ່ງນີ້ມີຢູ່ເຈັດຮູ ຮູທີໜຶ່ງກໍຄືຖ້ຳນ້ຳລອດພູ ອັນນີ້ຢູ່ໃນນີ້ເຂົ້າໄດ້ ໃນເມື່ອກ່ອນນ້ຳບົກແຫ້ງ ຫຼືວ່າບໍ່ມີນ້ຳ ລອດຢູ່ໃນນີ້ ສາມາດເຂົ້າໄດ້ ຂີ່ລົດຈັກເຂົ້າໃນກໍໄດ້ ແຕ່ວ່າດຽວນີ້ນີ້ມີນ້ຳ ກໍບໍ່ສາມາດເອົາລົດເຂົ້າໄດ້ ມີແຕ່ວ່າຍ່າງເຂົ້າ ຫຼືວ່າລອຍນ້ຳເຂົ້າກໍໄດ້. ສ່ວນຮູທີສອງແມ່ນຢູ່ເທິງພຸ້ນເດີ ມີຂັ້ນໄດຢູ່ເທິງຈັກໜ້ອຍ ພາທ່ານຜູ້ຊົມໄປທ່ຽວຊົມ. ນ້ຳເຢັນໆ ໃສໆ ອາບໄດ້ ຫຼິ້ນໄດ້. ອາບເປັນຊັອດ ເປັນຊັອດນັ້ນແຫຼະ ເຢັນແລ້ວເດີໂຕນີ້. ມາສືບຕໍ່ເນາະ ໄປບ່ອນໃໝ່. ເຂດນີ້ແມ່ນເຂດທີ່ວ່າໃນຊ່ວງສົງການ ທີ່ວ່າຊາວບ້ານມັກພາກັນໄປທ່ຽວຫຼິ້ນ ແລະກະຂາຍເຄື່ອງກິນຕ່າງໆ ຢູ່ເຂດນີ້ ເປັນເດີ່ນທີ່ກວ້າງໆ ແລະເຢັນສະບາຍ. ເອົາ ລົງສູ່ນ້ຳກັນ. ໂອ້ ຂົວນີ້ເຂົາເອົາອອກເນາະ ໄມ້ນີ້. ໂອເຄ ນ້ຳໄຫຼລົງໄປພຸ້ນ. ຊ່ວງນີ້ນ້ຳບົກແຫ້ງ ບໍ່ມີນ້ຳໄຫຼ ຖືກຜົນກະທົບໄພແຫ້ງແລ້ງປີ 2019. ປາກຖ້ຳນ້ຳລອດພູ. ນີ້ຖ້ຳຮູທີໜຶ່ງ ຍັງອີກຫົກບ່ອນ. ຄືວ່າ 19 ເຮັກຕາບໍ່? 19 ເຮັກຕານີ້. ບົນສູງສຸດເດ້ເນາະ ອັນນີ້ເນາະ. ນອນຢູ່ນີ້ ກໍອອກອັນໄລ່ຈັບເຈ້ຍນະ. ນີ້ໄຟສານບໍ່? ຄັນບໍ່ເມືອລະຊິເອົາເມືອນຳ. ໃສ່ຊອງ. ໂອ້ ສາລະວັດ ແນວໂຮມມັນຍາມຢູ່ລຸ່ມເດີ ໄລຍະເລາະແບັດ. ດຽວຢຸດວິດີໂອກັນນະ ຢຸດວິດີໂອກັນເດີ. ຖ້ຳອຽງເຕືອ ກີນີ້ ຕຸນີ້ ງານລາວຖ້ຳເຕືອ ຖ້ຳໄມ້. ໂອ້ຍ ອວດ ເມື່ອຍລະ ເມື່ອຍ. ຂຶ້ນຂັ້ນໄດປະມານ 10 ແມັດເນາະ. ຢຸດກ່ອນເນາະ ເຖິງກ່ອນ ຢຸດເນາະ ຢຸດກ່ອນເນາະ. ອັນນີ້ຢູ່ດ້ານໃນຖ້ຳທີ່ສູງ ຮູທີ່ສູງ ນີ້ຢູ່ລຸ່ມ. ກາດ ດ້ານໃນເດີ ອັນນີ້ເດີ ຈະຢູ່ເທິງພຸ້ນວ່າ. ເມື່ອຍ ຂຶ້ນພູ ຂຶ້ນຂັ້ນໄດມາເນາະ ຈະເປັນແນວໃດ ກະເຂົ້າໄປເບິ່ງຂ້າງໃນນຳກັນ. ຈັບໄປ ໄປນຳກັນເລີຍ ເວົ້າໄປນຳ ຈະອະທິບາຍຜົນງານ ເວົ້າບໍ່ ເມື່ອຍ. ທາງດ້ານໃນ ບໍ່ເລິກຖ້ຳຮູນີ້ນະ ຖືວ່າງາມຫຼາຍເນາະ. ເອົາໄຟຟ້າມາໃສ່ ແຕ່ກ່ອນຄືຊິມີນ້ຳເດ້ເນາະ ມີນ້ຳຍ່ອຍເອົານີ້ ນີ້ເດ້ ນ້ຳມັນຄືຊິມີ ຊ່ວງເດືອນ 6 ເດືອນ 7 ຊ່ວງເຂົ້າພັນສານີ້ແຫຼະ. ເຫັນຢູ່ບໍ່? ໄດ້ ໄດ້ ໄປກ່ອນເນາະ. ເຈົ້າເຮັດຈັ່ງຊີ້ໃຫ້ເບິ່ງ ມັນຈັ່ງຊີ້. ເອົາ ພາທ່ານຜູ້ຊົມໄດ້ມາທ່ຽວຊົມເບິ່ງທາງດ້ານໃນ ຄວາມສວຍງາມເປັນແນວໃດ ໃນຊ່ວງລະດູແລ້ງໃນເດືອນ 11 ນີ້ ສະພາບເປັນແບບນີ້. ປົກກະຕິແລ້ວເດືອນ 7 ເດືອນ 8 ຊ່ວງເຂົ້າພັນສານີ້ຈະມີນ້ຳຍ່ອຍໃນຕາມຫີນຍ່ອຍ ເພື່ອຕົກມາເປັນເຢັນສະບາຍເລີຍ ໃນຈຸດເທິງຫັ້ນ. ໄປກ່ອນລະ ເບິ່ງຂຶ້ນມາທາງໜ້າກໍໄດ້. ລະວັງໜູ ເບິ່ງເອົາ. ເຈົ້າ ໂດຍ ຮະ ເຫັນ ເຫັນ ໃສ່ແປ້ນເຫັນຢູ່ຂະນ້ອຍ. ນີ້ ການຂຶ້ນມາທາງເທິງນີ້ເນາະ ໃນຖ້ຳທີ່ເຮົາເຫັນເນາະ ກໍຈະມີແສງຍິບຍັບຄືກັບເພັດເນາະ ໃນຖ້ຳ ດ້ານເທິງ. ອອກໄປເນາະ ວັນນີ້ເມື່ອຍຫຼາຍ. ໂອ້ ໄດ້ ກໍໃຫ້ຮູ້ຈັກເນາະ. ເດຍ ເດຍງາມ beautiful ປາກທາງອອກ ທາງອອກ. ແມ່ ແມ່ຖ່າຍເນາະໄດ້ແມ່ ນີ້ ຖ່າຍພາບແມ່. ລົງແລ້ວເດີ ນີ້ຕອນລົງເດີ ອອກຈາກຖ້ຳ ຖ້ຳຊັ້ນສູງ ສູງສຸດແລ້ວຖ້ຳແຫ່ງນີ້ ຖ້ຳຮູບ່ອນນີ້ນີ້ ຍັງອີກສອງສາມບ່ອນ. ໂອ້ ຈີວອນເປື້ອນໝົດແລ້ວເນາະ. ໂອ້ ໄປຫຼັງເຮົາເນາະ. ຂອບຄຸນນະ. ໂອ້ ຫ່າງໄກສຳລັບຜູ້ຍາວ. ໂອເຄ. ນີ້ມັນໜຶ່ງນີ້ ຢູ່ໃນ ມັນຄືເປັນສີດຳວະ? ມັນແບບນ້ຳນີ້ ນ້ຳຝົນຖືກແລ້ວກໍແດດໃສ່. ຄິດວ່ານ້ຳມັນ. ບໍ່ແມ່ນ ມັນແຫ້ງແລ້ງກາຍປີນີ້ ນ້ຳບໍ່ຫຼໍ່ລ້ຽງ. ອັນນີ້ຖ້ຳຫີນປູນ ເຂົາມັກເອົາຊົ່ວຄາວປ່ຽນ. ກຳລັງໄປເບິ່ງເນາະ ຫີນຍ້ອຍ ຕົ້ນຄານ ຕົ້ນສະຄານນັ້ນແຫຼະ. ໂອ້ ໄດ້ ປູກໄດ້ງ່າຍ. ໂອ້ ນ້ຳໜັກ ຂຶ້ນທີລະຄົນກໍໄດ້. ຕົ້ນສະຄານນີ້ໄປບໍ່ເປັນຈັ່ງຊີ້ເນາະ. ຖ້າໃຫ້ຍາດໂຍມເບິ່ງແດ່ນີ້ ຕົ້ນສະຄານ ຕົ້ນກຳເນີດ ເຂດນີ້ມີຫຼາຍ ນີ້ ເຄືອໃຫຍ່ມັນແມ່ນອະ ຢາກກີ້ອະ ຢາກກີ້ມາ ຂຸດນ້ຳເອີຍ ນີ້. ໂອ້ ອັນນີ້ນີ້ອັນຕະລາຍເດ້ ບໍ່ເຂົ້າດອກ ມາຢຽບອີກ ດ້ານໃນອີກ. ໂອ້ ລົມເຢັນສະບາຍເນາະ. ເຂົາຢູ່ລຸ່ມຫັ້ນ ບ່ອນຄູບາເຂົາອັນສອດຢູ່ນີ້ ເຂົາຢູ່ນີ້ ແມ່ນແຫຼະ ເຂົາຢູ່ລຸ່ມຫັ້ນມາອອກຢູ່ນີ້. ບັນຍາກາດເຢັນໆ ສະບາຍໃນຕອນນີ້. ໂອເຄ. ໂອ້ ອັນນີ້ກິນເຜັດ ເກັດເງືອກກ່ອນ. ອໍ ຕະກີ້ນ້ຳຕົກຈາກອັນໂຕເທິງ ນີ້ເຂົາຕ່ອຍອອກ ຕົກ ບໍ່ແມ່ນ ມັນຕ້ອງເປັນ ນີ້ເຂົາຈະຕ່ອຍອອກ ແລ້ວກໍຍ້ອຍມັນນີ້ ເຂົາທັບອອກຫຼາຍກໍໄປໄວ້ຢູ່ເຮືອນ ເອົາໄປ ບາງຄົນເຂົາໄປຂາຍກໍມີເດ້ ໂຕມັນງາມນະ. ໂອ້ ສະແດງວ່ານ້ຳບ່ອນເຮົານີ້ທຳນີ້ ມາຈາກນີ້ ແມ່ນບໍ່? ນັ້ນແຫຼະ ນ້ຳເຂົາຢູ່ພີ້ ອອກຢູ່ພຸ້ນ ຢູ່ລຸ່ມພຸ້ນ. ແຕ່ຫ້ວຍຢູ່ເທິງນີ້ເຂົາເອີ້ນຊື່ຫ້ວຍຕ່າງຫາກ. ນີ້ເອົາພາບວິດີໂອເປັນສ່ວນຫຼາຍ. ອັນນີ້ແມ່ນອຸໂມງ ອຸໂມງຂອງເມືອງ ອັນນ່າ ນາໂຄງການອັນນີ້ນະ. ເຂົາຈະມາເອົານ້ຳຢູ່ນີ້ເນາະ. ໂອ້ ສະແດງວ່າມາເອົາໄກເດ້ເນາະ. ມາ ຳ. ໂອ້ ເບິ່ງ ເບິ່ງ ບ່ອນນ້ຳເຂົ້າອັນນີ້ນະ. ໂອ້ ນ້ຳບົກແຫ້ງເບິດ ຊ່ວງແຫ້ງແລ້ງ 2019. ຮະ ພາບນະ ເອົາອາບຢູ່ເທິງພຸ້ນ ອາບຢູ່ປາກພຸ້ນ ບ່ອນນ້ຳເຂົ້າ. ມາເດີພີ່ນ້ອງ ມາຊົມມາທ່ຽວ ຄຳແພກບ້ານນາທົ່ວ ມາຊົມມາທ່ຽວຄຳແພກບ້ານນາທົ່ວພີ່ນ້ອງ. ຕູ້ນ້ຳເຂົ້າ ຕູ້ນ້ຳເຂົ້າ. ອັນນີ້ແມ່ນທາງດ້ານເທິງ ທີ່ວ່າເປັນຝາຍນາ ແຕ່ວ່າໃນແຕ່ກີ້ຫັ້ນນ້ຳເຕັມເຂດນີ້ ດຽວນີ້ນ້ຳບົກແຫ້ງ ຍ້ອນສະພາບດິນຟ້າອາກາດມີການປ່ຽນແປງ. ໃນສ່ວນດ້ານລຸ່ມແມ່ນເຂດທີ່ວ່ານ້ຳເຂົ້າເນາະ. ສະພາບດ້ານເທິງຂອງຕົ້ນໄມ້ ສວຍສົດງົດງາມ ທິວທັດທຳມະຊາດແທ້. ແຖວນີ້ໄດ້ສະຫງວນໄວ້ແລ້ວ ເປັນບ່ອນສະຫງວນໄວ້ ເພື່ອເປັນສະຖານທີ່ແຫຼ່ງທ່ອງທ່ຽວວ່າຊັ້ນຊະ. ລືມເບິ່ງກ້ອງ ຈະຂັບເຄື່ອນໜ້ອຍໜຶ່ງ ຍ່າງເອົາເດ້ ຢ້ານຕຳຫີນ. ຜົນກະທົບໄພແຫ້ງແລ້ງ ບວກກັບທາງປ່າເຮັດສວນແດ່ ທາງເໜືອ. ມີບ້ານອີກບໍ່? ບ້ານຈຸກ ບ້ານຈຸກ ບ້ານຈອມອ່ອງ ຖ້ຳຈອມອ່ອງ ເຊັ່ນດຽວນີ້ແຫຼະ ກໍເປີດແຫຼ່ງທ່ອງທ່ຽວ ເຊື່ອມຕໍ່ນຳກັບຖ້ຳຈອມອ່ອງໄປເລີຍ.